ເອົາ ເປີດພາບມາບັດນີ້ກໍຢູ່ເຮືອນຢູ່ຊານພີ່ນ້ອງເອີຍ ມື້ນີ້ຍາມດຶກໆດື່ນໆ ໂອ້ ຄືບໍ່ຢາກແຈ້ງປານໃດພີ່ນ້ອງເອີຍ. ເອົາ ກາບຂໍໂທດຂໍອະໄພ. ເອົາ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ. ຍິນດີເຂົ້າສູ່ຊ່ອງບ່າວພອນ Channel. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ມື້ນີ້ກໍມີເລື່ອງພີ່ນ້ອງ ມີເລື່ອງຊິມາເວົ້າວ່າ ຈັກເລັກຈັກໜ້ອຍ ສິ່ງທີ່ເຮົາຮູ້ພີ່ນ້ອງ ເລື່ອງຂອງນ້ອງແລມກັບທ້າວຕ້ອມ. ປ້າ ໂຫດຢ້ຽມຂະໜາດເລີຍ ຂອງມື້ ບໍ່ໜ້າເຊື່ອເລີຍ. ເປັນຜູ້ຊາຍພະຍາງໃຈດຳອຳມະຫິດແທ້ ຂະໜາດ ຂະໜາດ ຂະໜາດ. ດຽວນີ້ຂ່າວກຳລັງດັງພີ່ນ້ອງເອີຍ. ເນາະ ກີ້ນີ້ມີສາຍລຽກເຂົ້າພີ່ນ້ອງ ກຳລັງເວົ້າຮອດໃສວະ ເຮົາເວົ້າຮອດຂ່າວກຳລັງດັງ. ເອົາ ມາຕໍ່ຄລິບຕໍ່ໃໝ່. ແນວໃດກໍຄືບ່າວພອນເນາະ ອົດບໍ່ໄດ້ ວ່າບໍ່ຢາກເວົ້າ ອົດບໍ່ໄດ້. ຄລິບເຫັນຢູ່ ຄລິບອື່ນໆ ຂ້ອຍກໍຍັງບໍ່ເຄີຍເຫັນຄລິບນີ້. ປ້າ ແຕ່ມັນເສຍມົກເສຍໃຈນຳເດີ ຜູ້ເປັນພໍ່ເປັນແມ່ ແລ້ວກໍຜູ້ເປັນອ້າຍເປັນນ້ອງ. ຄືບ່າວພອນກໍບໍ່ຈັກແນວຊິວ່າ ໄປເບິ່ງຄລິບບ່າວຖຽງ ແລ້ວກໍເບິ່ງຄລິບອື່ນໆເນາະ. ບາງຄົນກໍແບບຂ່າວໄປຊື່ ເວົ້າໄປຊື່ ແບບຢາກດັງນະ ປາກົດວ່າແບບຢາກດັງ ເຫັນແລ້ວ ເວົ້າໄປແບບ ບາງຄົນກໍວ່າສົບນ້ອງແຮມ ອ້າຍບຸນປອນມາສົ່ງແລ້ວ ຮອດບ້ານແລ້ວ ແຕ່ຈິງກໍມັນບໍ່ແມ່ນເດີພີ່ນ້ອງເດີ. ຢາກຮູ້ແຫຼະ ເຂົ້າໄປຕິດຕາມຊ່ອງບ່າວຖຽງກໍໄດ້ ຄັນບໍ່ນະ ຄັນບໍ່ຮູ້ກໍໂທຫາອ້າຍລາວກໍໄດ້ ຊື່ເດດ. ເພາະວ່າຂ້ອຍເບິ່ງເຫັນຄລິບ ໃນຄລິບບ່າວຖຽງວ່າ ຕອນນີ້ຫັ້ນຍັງຊິ້ນສ່ວນຍັງບໍ່ຄົບ ໜ້າເປັນວັນຈະເຜົາສົບກະຍັງບໍ່ຮູ້ລາຍລະອຽດ ກໍປະມານ 20 ວັນ. ດຽວນີ້ຫັ້ນຂະໜາດຊິ້ນສ່ວນເນາະ ຊິ້ນສ່ວນກໍຍັງມີຫຍັງ ມີຫຍັງກໍໂຕທອງໂຕເງິນ ໂຕເງິນໂຕທອງຫັ້ນນະພີ່ນ້ອງເອີຍ ໂຕແຫ້ງບໍ ຄາບໄປກິນນຳເລີຍ. ສ່ວນໜຶ່ງກໍບໍ່ຮູ້ ຄົ້ນຫາ ດຽວນີ້ກໍຕຳຫຼວດກໍຄົ້ນຫາຢູ່ ທາງອ້າຍຂອງນ້ອງແລມເວົ້າວ່າຄົ້ນຫາຢູ່ ແຕ່ວ່າຍັງບໍ່ພົບ ມັນຢູ່ໃນກອງຂະຫຍະໃຫຍ່ ແລ້ວກໍເລີຍໜ້າຊິບໍ່ພໍ້ ເພາະວ່າມັນມີໂຕແຫ້ງບໍ ເພິ່ນເວົ້າວ່າ ໂຕເງິນໂຕທອງຫັ້ນນະ. ແລະບໍ່ໜ້າເລີຍຊິເປັນແບບນີ້ເນາະ ພີ່ນ້ອງເນາະ. ບໍ່ໜ້າຊິເປັນແບບນີ້ນະຄົນເຮົາ. ແລະຕອນນີ້ຫັ້ນກະຂະໜາດອ້າຍກໍຍັງເສຍມົກເສຍໃຈເນາະ ແຕ່ຂ້ອຍກໍຍັງວ່າຮູ້ສຶກເສຍໃຈນຳ ຮູ້ສຶກເສຍໃຈນຳຢ່າງແຮງເລີຍ. ຂ້ອຍຂະໜາດບໍ່ແມ່ນພໍ່ແມ່ນແມ່ ບໍ່ແມ່ນເອື້ອຍນ້ອງ ກໍຍັງເບິ່ງຄລິບ ເຫັນຄລິບນຳບ່າວຕຽງ ກໍຍັງເສຍໃຈແລ້ວ. ຖ້າເອື້ອຍນ້ອງ ຖ້າເປັນພໍ່ແມ່ ມັນຊິສ່ຳໃດຫັ້ນນະ. ພໍ່ແມ່ລາວກໍຈັກສ່ຳໃດ ຈັກ ຄັນເວັ້ນໄວ້ເຫັນລູກ ມັນກໍຊິບໍ່ໄດ້ເປັນລົມບໍ? ມີແຕ່ໄປເບິ່ງນຳກັນແຫຼະພີ່ນ້ອງເອີຍ ໄປເບິ່ງນຳກັນ. ວ່າແນວໃດ ທ້າວຕ້ອມຊິຖືກປະຫານຊີວິດບໍ່ ຫຼືຊິອອກມາເປັນອິດສະຫຼະ. ແຕ່ວ່າຕາມນັກຂ່າວເຂົາຂ່າວ ຕາມບ່າວພອນກໍໄປເບິ່ງວ່າ ໂອ້ຍ ຍັງຄືຄັນຄໍ. ທ້າວຕ້ອມຫັ້ນ ຄັນໄດ້ອອກມາ ວ່າຊິບວດຕະຫຼອດຊີວິດ ເປັນໄປໄດ້ບໍ່? ເຂົາວ່າຕາມຂ້ອຍຫັ້ນ ຊິມີຢູ່ບໍ່ວັດໃຫ້ບວດຫັ້ນນາ ຕາມຂ້ອຍຄິດເດ້ ແຕ່ວ່າບໍ່ຮູ້ ຕາມຂ້ອຍຄິດນະວ່າຊິມີຢູ່ບໍ່ວັດໃຫ້ບວດ ບວດໄປກໍຢ້ານອາລະວາດຈົນອອກຈົນນ້ອຍ ເຮັດແນວໃດຫັ້ນນາ ຕາມຂ້ອຍຄິດນະ. ແຕ່ວ່າຄັນຜິດພາດກໍຂໍໂທດຂໍອະໄພເດີພີ່ນ້ອງເດີ ຜິດພາດຄຳເວົ້າຄຳວ່າກໍຂໍໂທດຂໍອະໄພ. ແລ້ວກໍ ເອົາ ທ້າຍນີ້ກໍບໍ່ໄດ້ມີຫຍັງເດີພີ່ນ້ອງເດີ ມີແຕ່ວ່າມື້ເຜົາສົບຈັ່ງຊິມາແຈ້ງອີກເທື່ອໜຶ່ງ ຊິຕິດຕໍ່ຫາອ້າຍລາວພຸ້ນແຫຼະ ໃຫ້ບ່າວຕຽງຕິດຕໍ່ຫາ ແລ້ວກໍຖາມບ່າວຕຽງເອົາ. ມີແຕ່ຂອບອົກຂອບໃຈ ແລ້ວກໍຂອບບຸນຂອບຄຸນ ກໍຂໍສະແດງຄວາມເສຍໃຈນຳຄອບຄົວນ້ອງແຮມເດີພີ່ນ້ອງເດີ. ໂອ້ຍ ເວົ້າແມ່ມໜາວແຕກພີ່ນ້ອງເອີຍ.